ຄົນເນາະ. ມື້ນີ້ເປັນມື້ວັນທີ 12 ເນາະ, ຫຼາຍຄົນຂໍກັນເຂົ້າມານະ, ທາງ FC ຂໍກັນເຂົ້າມາເນາະ ວ່າໂອເຄເນາະ, ໃຊ້ອິນດິເຄເຕີ ATR ເນາະ Flex ສຳລັບອີເທີຣຽມໃຫ້ເບິ່ງແດ່, ສຳລັບຫຼຽນໃຫຍ່ໃຫ້ເບິ່ງແດ່ເນາະ ວ່າຊິມີໂອກາດສ້າງກຳໄລໄດ້ບໍ່ເນາະ. ດຽວເຮົາໄປລອງເບິ່ງເນາະ. ຕົວເຕັມມັນຈະເປັນຕົວນີ້ເດີເນາະ Average True Range ຕົວນີ້ເນາະ. ເຮົາກໍມາປັບຕັ້ງຄ່າເນາະ. ກ່ອນອື່ນເນາະ ນຳຊິລອງປັບເປັນຫ້າກ່ອນເນາະ, ຖ້າຫ້າມັນນັ້ນເກີນໄປ ນຳຊິປັບຂຶ້ນມາເຈັດເນາະ. ເພາະຫຼຽນໃຫຍ່ນີ້ ຕາມທີ່ນຳໄປສຶກສາ ບາງເທື່ອເຮົາຈະຕ້ອງໄດ້ປັບຄ່າມັນຂຶ້ນເນາະ. ດຽວ ຫຼັງຈາກນັ້ນເນາະ ເຮົາມາລໍເບິ່ງເນາະ, ເຮົາມາລໍເບິ່ງວ່າໂອກາດ ມື້ນີ້ກະຍັງບໍ່ທັນໄດ້ເຂົ້າຈັກອໍເດີເທື່ອເນາະ. ເຮົາຖອນໄປກຳໄລຂອງມື້ວານເນາະ. ດຽວເຮົາໄປຕໍ່ເນາະທຸກຄົນເນາະ. ດຽວເຮົາໄປຕໍ່ ເບິ່ງຈາກແນວໂນ້ມເນາະ, ເບິ່ງຈາກແນວໂນ້ມຊະສ່ວນໃຫຍ່ເນາະ ຖືວ່າກຳລັງຫຼຸດໂຊນເນາະ, ຕອນນີ້ກະຊີ້ລົງເນາະ. ໂອເຄ ບໍ່ຫຼາຍເລື່ອງເນາະ. ໂອເຄ ເຮົາຂາຍລົງເລີຍເນາະ. ຈັດໄປເນາະ. ເຮົາຂາຍເນາະ ເຊວລົງຮອບໜຶ່ງເນາະ. ມາເບິ່ງຈາກແນວໂນ້ມຕົວນີ້ເນາະ, ຖ້າຊີ້ລົງເຮົາກະກົດເຊວເນາະ, ຊີ້ຂຶ້ນເຮົາກໍກົດບາຍເນາະທຸກຄົນເນາະ. ສະນັ້ນທຸກໆການລົງທຶນມີຄວາມສ່ຽງເນາະ, ນຳກະບໍ່ໄດ້ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດເນາະ. ໃຜທີ່ຢາກຈະລົງທຶນ ຫຼືວ່າຢາກສຶກສາເນາະ ແມ່ນສຶກສາໃຫ້ດີກ່ອນການລົງທຶນທຸກໆຄັ້ງເນາະທຸກຄົນເນາະ. ເພາະວ່າທັງໝົດທັງມວນເນາະທຸກຄົນເນາະ, ການເທຣດມັນກະມີໄດ້ມີເສຍເນາະ, ຄືນຳບອກຕະຫຼອດເນາະ ວ່າໃຜທີ່ວ່າຢາກຈະສຶກສາກະລອງເນາະ, ຝຶກເດໂມໃຫ້ມັນຫຼາຍເນາະ, ຢ່າເຂົ້າມາເພາະວ່າ ໂອ້ ເຫັນຄົນອື່ນໄດ້ຈັ່ງຊັ້ນຈັ່ງຊີ້ເນາະທຸກຄົນເນາະ. ເສຍໄປກໍບໍ່ເປັນຫຍັງເນາະທຸກຄົນເນາະ. ຮູ້ສຶກ ດຽວນຳຊິປັບຄ່າເປັນເຈັດເນາະ, ຮູ້ສຶກວ່າອັນ ແປດຊະເນາະ, ເພາະວ່າຫຼຽນໃຫຍ່ເນາະ ນຳຈະປັບຄ່າເປັນແປດເນາະທຸກຄົນເນາະ. ໂອເຄເນາະ, ມັນຊີ້ຂຶ້ນແລ້ວເນາະທຸກຄົນເນາະ. ເຂົ້າອໍເດີບາຍບາດໜຶ່ງເນາະທຸກຄົນເນາະ. ເຮົາມາເບິ່ງກັນເນາະທຸກຄົນເນາະ. ເພາະວ່າອັນນີ້ຈະເປັນເຫດຜົນທີ່ວ່າເປັນຫຍັງເຖິງຕ້ອງບາຍເນາະທຸກຄົນເນາະ. ດຽວເຮົາມາເບິ່ງກັນເນາະ. ເຊື່ອວ່າມີໂອກາດທີ່ຈະຂຶ້ນໄດ້ກໍຄ່ອນຂ້າງວ່າສູງເນາະທຸກຄົນເນາະ. ດຽວເຮົາມາເບິ່ງກັນເນາະ, ເພາະວ່ານຳກະມີຄວາມໝັ້ນໃຈສູງເນາະ, ເພາະວ່າເນື່ອງຈາກຖ້າທຽບໃສ່ໃນກະຖານ ການຈຸດລາຄາທີ່ມັນຈະຂຶ້ນກໍຍັງໄກຢູ່ເນາະທຸກຄົນເນາະ. ສັງເກດເນາະ, ຖ້າວ່າເຮົາປັບຄ່າຕົວນັ້ນນະ ເຮົາຈະເຫັນເຖິງຄ່າຂອງມັນເນາະທຸກຄົນເນາະ, ທີ່ວ່າຄ່ອນຂ້າງວ່າແຮງ. ສວຍເນາະ, ງາມຫຼາຍເນາະທຸກຄົນເນາະ. ດຽວເຮົາມາເບິ່ງອໍເດີຕໍ່ໄປກັນເນາະທຸກຄົນເນາະ, ເຮົາມາເບິ່ງອໍເດີຕໍ່ໄປກັນເນາະ, ເຮົາມາເບິ່ງ ຕອນນີ້ເຮົາມີກຳໄລລະ 46 ຫຼຽນເນາະ. ເຮົາມາເບິ່ງເນາະ, ຖ້າວ່າມັນຊີ້ລົງແບບນີ້ເນາະ ນຳຈະເຂົ້າເຊວເລີຍເນາະ. ຍັງຊີ້ຫຼືບໍ່? ຍັງຊີ້ຢູ່. ໂອເຄ ຂາຍເລີຍເນາະ, ເຫັນບໍ່? ເສັ້ນມັນຈະບໍ່ຄ່ອຍຫັກຂຶ້ນປານໃດເນາະ, ນຳກໍເລີຍເຂົ້າຂາຍເລີຍເນາະທຸກຄົນເນາະ. ຕອນນີ້ນີ້ແມ່ນຢູ່ ມັນອາດຈະຂຶ້ນໄປເນາະ, ດຽວມັນກະ ໂອກາດທີ່ມັນຈະດັນລົງມາກໍຄ່ອນຂ້າງວ່າສູງເນາະທຸກຄົນເນາະ. ສະນັ້ນໃຜທີ່ເຂົ້າມາເນາະ ຢາກໃຫ້ສຶກສາດີໆເນາະ, ເພາະວ່າຫຍັງເນາະທຸກຄົນເນາະ, ການເທຣດມັນກໍມີຫຼາກຫຼາຍຮູບແບບເນາະ, ບໍ່ວ່າຊິເປັນການເທຣດຟິວເຈີ ການເທຣດສະປອດ ການເທຣດໄບນາຣີອອບຊັນ ການເທຣດຟໍເຣັກ ອີ່ຫຍັງຕ່າງໆເນາະ, ແລ້ວກໍຄືເທຣດຫຸ້ນ ເທຣດອີ່ຫຍັງຕ່າງໆ ກໍມີຫຼາຍຄືກັນເນາະທຸກຄົນເນາະ. ສະນັ້ນໃຜທີ່ຢາກຈະເຂົ້າມາເນາະ ຢາກໃຫ້ສຶກສາໃຫ້ມັນດີໆເນາະທຸກຄົນເນາະ. ໂອ້ເນາະ ຂວັນເຂົາຖືວ່າດີດແຮງຂະໜາດມື້ນີ້ເນາະ, ມື້ນີ້ເນາະ. ໂອ້ເນາະ ຖ້າມັນຊີ້ຂຶ້ນໄປນີ້ ນຳຊິເຂົ້າອໍເດີບາຍເລີຍເນາະທຸກຄົນເນາະ. ດຽວມາເບິ່ງ. ໂອເຄ ເຂົ້າບາຍເລີຍເນາະ ຮອບນີ້ເນາະ. ເນາະ ຫຼາຍຄົນທີ່ຂໍກັນເຂົ້າມາເນາະທຸກຄົນເນາະ, ເພາະວ່າການເທຣດ ຫຼືວ່າການລົງທຶນໃນທຸກໆຮູບແບບເນາະ ມັນມີຄວາມສ່ຽງສູງເຊັ່ນດຽວກັນທັງໝົດທັງມວນເນາະທຸກຄົນເນາະ, ບໍ່ມີຫຍັງທີ່ຈະບໍ່ສ່ຽງເນາະທຸກຄົນເນາະ. ກຳລັງຂາຂຶ້ນເນາະທຸກຄົນເນາະ. ຫຼຸດໂຊນໂຕນີ້ໄປແລ້ວກໍໂອກາດຈະຂຶ້ນງາມໆແລ້ວແຫຼະເນາະທຸກຄົນເນາະ. ສັງເກດເສັ້ນມັນເນາະ ມື້ນີ້ ATR ເນາະ ນຳຕັ້ງຄ່າເປັນ 8 ເນາະ. ໂອ້ຍ ປາດ ເສຍວິນາທີສຸດທ້າຍເສີຍເນາະ. ຊີ້ແຫຼະເນາະທຸກຄົນເນາະ ມັນກໍຊິມີຊ່ວງເສຍຊ່ວງໄດ້ເນາະທຸກຄົນເນາະ ມັນກະປາສະຈາກບໍ່ໄດ້ເນາະທຸກຄົນເນາະ. ເພາະວ່າທຸກໆວິນາທີເນາະ ຕະຫຼາດນີ້ມັນມີຄົນເຂົ້າຊື້ເຂົ້າຂາຍຕະຫຼອດ ອີ່ຫຍັງຕ່າງໆເນາະ. ຖ້າເສັ້ນໂຕນີ້ຫັກລົງເນາະ ນຳຊິເຂົ້າເຊລທັນທີເນາະທຸກຄົນເນາະ. ໂອເຄ ຂາຍຮອບໜຶ່ງເນາະ 70 ຫຼຽນເນາະ. ເຮົາມາເບິ່ງກັນເນາະທຸກຄົນເນາະ ວ່າຊິເປັນຈັ່ງໃດເນາະທຸກຄົນເນາະ ຊິລົງງາມໆບໍ່ເນາະທຸກຄົນເນາະ. ເຮົາມາລຸ້ນນຳກັນເດີທຸກຄົນເດີ. ເຮົາມາລຸ້ນນຳກັນເນາະ ເພາະວ່ານຳມີຄວາມໝັ້ນໃຈສູງເນາະ ເນື່ອງຈາກໂຕນີ້ເປັນຈຸດກັບຕົວຂອງຕະຫຼາດໄດ້ດີເນາະ ແລ້ວກະໂຕນີ້ກະເອີ້ນວ່າສັງເກດເນາະ ເສັ້ນກະຄ່ອນຂ້າງລົງແຮງເນາະທຸກຄົນເນາະ. ມາເບິ່ງວ່າຈະລົງໄດ້ບໍ່. ບໍ່ໄດ້ເສີຍເນາະທຸກຄົນເນາະ ບໍ່ເປັນຫຍັງເນາະທຸກຄົນເນາະ. ຕອນນີ້ຕິດລົບແລ້ວບໍ່ ເຮົາເບິ່ງກັນ ທີ່ເຮົາຕິດລົບແລ້ວ 25 ຫຼຽນເນາະທຸກຄົນເນາະ. ເຮົາເສຍໄປສອງອໍເດີເນາະທຸກຄົນເນາະ. ນຳຊິບໍ່ໄປຫຼາຍເນາະ. ໂອເຄ ຂາຍອີກໜຶ່ງຮອບເນາະທຸກຄົນເນາະ. ເຮົາຈະມາເບິ່ງຮອບນີ້ເນາະທຸກຄົນເນາະ. ຖ້າມັນບໍ່ວິນນະ ຮອບນີ້ນຳຊິປ່ຽນກຣາຟເນາະ ເພາະວ່າຄືຊິເຂົ້າຍາກເນາະ ສຳລັບຫຼຽນໃຫຍ່ເນາະ ເພາະວ່າອິນດິເຄເຕີໂຕນີ້ມັນປະມວນຜົນສຳລັບຫຼຽນນ້ອຍໆເນາະທຸກຄົນເນາະ. ດຽວເຮົາມາເບິ່ງກັນ. ດຽວເຮົາມາເບິ່ງກັນເນາະ ແຕ່ນຳມີຄວາມໝັ້ນໃຈວ່າໂອກາດທີ່ຈະລົງໄດ້ນີ້ຄ່ອນຂ້າງວ່າສູງເນາະ. ສັງເກດເນາະ ສັງເກດເນາະ ຖ້າເປັນແພັດເທີນເນາະ ໜຶ່ງ ສອງ ສາມເນາະ ກໍຄືແຮງຂາຍຫຼາຍກວ່າແຮງຊື້ແລ້ວເນາະ. ລົງບໍ່ໄດ້ເສີຍເນາະທຸກຄົນເນາະ. ດຽວລອງອີກບາດໜຶ່ງ ດຽວລອງອີກບາດໜຶ່ງ ດຽວລອງອີກບາດໜຶ່ງເນາະ. ໂອ້ ໂຕນີ້ຕິດລົບ. 250 ຊະ. ໂອເຄ ຊື້ຂຶ້ນເນາະ. ດຽວເຮົາມາເບິ່ງກັນເນາະທຸກຄົນເນາະ. ຕອນນີ້ນຳຊື້ຂຶ້ນເນາະ ຊື້ຂຶ້ນເນາະ. ມາເບິ່ງກັນເນາະທຸກຄົນເນາະ ວ່າຊິຂຶ້ນໄດ້ບໍ່ເນາະທຸກຄົນເນາະ. ວ່າສຳລັບອໍເດີນີ້ເນາະ ເຮົາມາເບິ່ງກັນ. ປາດ ຫຼຸດຍາວແທ້ເນາະ. ແຕ່ວ່າເສັ້ນກໍມີຄວາມໂກ່ງຂຶ້ນເດ້ເນາະ ເພາະວ່ານຳຕັ້ງຄ່າ 8 ເນາະ ກໍຖືວ່າຍັງເຫັນເຖິງຄວາມໂກ່ງຂຶ້ນເນາະ. ເບິ່ງວ່າຈະມີໂອກາດຂຶ້ນເນາະ ເພາະວ່ານີ້ກໍເປັນຖານຮັບຄ່ອນຂ້າງວ່າໃຫຍ່ເຕີບເນາະ. ໂອ້ຍ ສວຍເນາະ. ໂອເຄເນາະ ຕອນນີ້ເຮົາກັບມາມີກຳໄລໜ້ອຍໜຶ່ງເນາະ 62 ຫຼຽນເນາະ. ດຽວເຮົາໄປຕໍ່ເນາະທຸກຄົນເນາະ ດຽວເຮົາໄປຕໍ່. ດຽວນຳຊິປັບ ໂອເຄເນາະ. 30 ຄືກັນເນາະ. ໂອເຄ ຂາຍເນາະ ນຳຊິປັບໃຫ້ມັນເປັນປະມານ 7 ເບິ່ງດູ. ໂອເຄເນາະ ປັບ 7 ດີກວ່າ ຈະເຫັນເຖິງການຂາຍດີເນາະ. ລອງປັບເບິ່ງເນາະ. ທຸກສິ່ງທຸກຢ່າງເນາະທຸກຄົນເນາະ ເຮົາຕ້ອງຜ່ານການຝຶກຝົນ ແລ້ວກໍສຶກສາດ້ວຍຕົນເອງເນາະທຸກຄົນເນາະ ເຮົາຈຶ່ງມີຄວາມເຂົ້າໃຈເນາະ ຫຼາຍສິ່ງຫຼາຍຢ່າງເນາະ. ຖ້າເຮົາບໍ່ສຶກສາ ແລ້ວກໍບໍ່ຝຶກຝົນດ້ວຍຕົນເອງເນີ້ຍ ເຮົາບໍ່ມີຄວາມຮູ້ກ່ຽວກັບມັນນີ້ ໂອກາດທີ່ຈະເສຍກໍຄ່ອນຂ້າງວ່າສູງເນາະທຸກຄົນເນາະ. ສະນັ້ນໃຜທີ່ຢາກຈະເຂົ້າມາກໍຢ່າລືມເນາະ ຕັ້ງໃຈສຶກສາຫາຄວາມຮູ້ໃຫ້ມັນຫຼາຍໆເນາະ. ດຽວອີກໄມ້ໜຶ່ງເນາະ ຖ້າໄດ້ກະໄປຕໍ່ເນາະ ຄັນເສຍກະຊິຢຸດເນາະທຸກຄົນເນາະ ເພາະວ່າຕະຫຼາດຄືຊິເຂົ້າຍາກເນາະ 90 ຫຼຽນກະພໍລະເນາະ. ຄັນເສຍໄມ້ນີ້ກະຊິເສຍ ວ່າຊິໄດ້ກຳໄລຢູ່ 60 ຫຼຽນເນາະ. ຖືວ່າບໍ່ຖະໜັດປານໃດເນາະ ແຕ່ກະໂອເຄເນາະ ແຕ່ກະພໍມີກຳໄລ. ໂອເຄ ຊື້ຂຶ້ນອີກຮອບໜຶ່ງ. ສັງເກດເອົາ ຖ້າມັນມີທຽນມີຫຍັງແບບນີ້ ມັນຕະຫຼາດບໍ່ຄ່ອຍງາມປານໃດເນາະ ຄັນທຽນນ້ອຍໆຈັ່ງຊີ້ເນາະ. ເນາະ ຕອນນຳເຂົ້າເດີມ ມັນຊີ້ຂຶ້ນແບບນີ້ເນາະທຸກຄົນເນາະ. ດຽວມາເບິ່ງກັນ 30 ຫຼຽນເນາະ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ຈຳນີ້ເລີຍ ໂອ້ຍ ຂຶ້ນໄດ້ຢູ່. ໂອເຄ ສວຍນະ ສວຍໆເນາະ. ມື້ນີ້ເທຣດຫຼາຍໄມ້ເຕີບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ເນາະ 10 ອອເດີແລ້ວເນາະ. ໄປຕໍ່ເນາະ ໄປຕໍ່ເນາະ ຈົນກວ່າມັນຈະເສຍແລ້ວນຳຈະຢຸດເດີ. ໄປຕໍ່ເອົາສັກຊາຊະ ຖ້າມັນເສຍແລ້ວກະພໍໄດ້ເຫຼືອກຳໄລເນາະ. ໂອເຄເນາະ ງໍຂຶ້ນໜ້ອຍໜຶ່ງ ເຂົ້າອອເດີບາຍທັນທີນະທຸກຄົນເນາະ. ອັນນີ້ ແຕ່ສຳລັບນຳ ນຳຄິດວ່າໜ້າຈະມີໂອກາດຂຶ້ນຢູ່ເນາະ. ສັງເກດເນາະ ອັນນີ້ຄືໂຊນໜຶ່ງເນາະ ຖ້າມັນຫຼຸດໂຊນໄປນີ້ ມີໂອກາດຂຶ້ນມາຫາຈຸດນີ້ເນາະ. ແຕ່ວ່າກະອີ່ຫຍັງກະເປັນໄປໄດ້ເນາະ ເພາະວ່າສັງເກດເນາະ ແນວໂນ້ມຂອງອິນດິເຄເຕີເນາະ ເປັນແບບເປັນເທຣນຂາລົງເລີຍ ຊັ້ນຊະ ສັງເກດເນາະ ວູບ ວູບ ວູບລົງມາເລີຍເນາະ. ກະໂອກາດທີ່ຈະເສຍກະສູງແຫຼະເນາະ ແຮງຊື້ດັນກໍບໍ່ທັນເນາະ. ໂອເຄ ສະຫຼຸບເນາະ ໄດ້ກຳໄລຢູ່ 99 ຫຼຽນເນາະ ສຳລັບການເທຣດອີທີຣຽມ ເທຣດຕາມທີ່ທຸກຄົນຂໍມາເນາະ ມີໄດ້ມີເສຍເນາະ. ນຳເອງກະເທຣດກະຄືນຳບອກເນາະ ບໍ່ໄດ້ວິນທຸກໆຄັ້ງທຸກໆຮອບເນາະທຸກຄົນເນາະ. ສະນັ້ນໃຜທີ່ຢາກຈະສຶກສາ ແມ່ນສຶກສາໃຫ້ດີເນາະ. ທຸກໆການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງເນາະ. ເພາະວ່າທຸກຄົນເຂົ້າມາກໍພະຍາຍາມເນາະ ມາຝຶກເງິນເດໂມນີ້ເນາະ ມັນມີເງິນເດໂມນີ້ ບັນຊີທົດລອງໃຫ້ເຮົາເທຣດເນາະ. ຕົວນີ້ກໍເທຣດໄດ້ເນາະ ບໍ່ເສຍເງິນບໍ່ເສຍຄຳອີ່ຫຍັງເນາະ ຕົວນີ້ເນາະ. ໄດ້ກໍເຮົາກໍບໍ່ສາມາດຖອນໄດ້ເນາະ. ອັນນີ້ເປັນເງິນທີ່ແພລດຟອມມັນມີໃຫ້ເນາະ ໃຫ້ເຮົານຳມາທົດລອງ ມາລອງຈຳລອງການເທຣດເນາະ ຈຳລອງການສຶກສາເນາະ. ອັນນີ້ຄືຄູທີ່ດີທີ່ສຸດເນາະ ທີ່ຄອຍບອກສອນເຮົາເນາະ. ຖ້າເສຍເຮົາກໍບໍ່ໄດ້ເສຍຫາຍຫຍັງເນາະ. ຄັນເຮົາບໍ່ມັກ ເຮົາກໍແຄ່ບໍ່ເທຣດເນາະທຸກຄົນເນາະ. ນຳເອງກະເທຣດຕະຫຼອດເນາະ ບັນຊີທົດລອງນີ້ເນາະ ກະຝຶກຝົນຕົວເອງຢູ່ປະຈຳເນາະ ຈຳລອງການເທຣດຢູ່ຕະຫຼອດເນາະ. ສະນັ້ນໃຜທີ່ວ່າຢາກຈະເທຣດ ຢາກຈະລົງທຶນ ອັນນີ້ເປັນເງິນທົດລອງເດີເນາະ ບອກໄວ້ກ່ອນເດີເນາະ. ສັງເກດ 10 ຫຼຽນນີ້ເນາະ ເມື່ອກີ້ເຫັນບໍ່? ນີ້ເຮົາມາເປີດເບິ່ງ ເວລາເຮົາເປີດບັນຊີທົດລອງແບບນີ້ເນາະ ເນາະ ແຕ່ເຮົາກໍມາເປີດເບິ່ງອໍເດີໄດ້ຄືກັນນີ້ ເຫັນບໍ່? ເນາະ ເຮົາໄປເມື່ອກີ້ 10 ຫຼຽນເນາະ ວິນເນາະ ເຫັນບໍ່? ມັນຈະບອກວ່າບັນຊີທົດລອງຕົວນີ້ ຢູ່ສີນີ້ ເນຍ ສີສົ້ມນີ້ເນາະ ຈະຖອນບໍ່ໄດ້ຕົວນີ້ເນາະ. ແບບນີ້ເປັນຕົ້ນເນາະ. ຖ້າເປັນບັນຊີຈິງມັນກໍຈະເປັນສີຂຽວແບບນີ້. ເງິນຕົວນີ້ເປັນເງິນທີ່ເຮົາເຕີມເຂົ້າ ຫຼືໂອນຫຼຽນມາຈາກ Binance ບໍ ຫຼືວ່າກະເປົາທີ່ເຮົາມີຫຼຽນ USDT ບໍ ເນາະ ຕ່າງໆເນາະ. ໂອເຄເນາະ ປະມານນີ້ລະກັນເນາະທຸກຄົນເນາະ. ທ້າຍນີ້ກະໃຜທີ່ຍັງບໍ່ທັນໄດ້ກົດຕິດຕາມຊ່ອງ DK ນຳໂນໜຶ່ງເນາະ ຢ່າລືມກົດຕິດຕາມຊ່ອງ DK ນຳໂນໜຶ່ງເນາະ ເພື່ອບໍ່ພາດເນື້ອຫາຂ່າວສານທີ່ດີໆເນາະ. ສຳລັບນີ້ ມື້ນີ້ເອົາວ່າກັນໄວ້ເທົ່ານີ້ເນາະ ແລ້ວພົບກັນໃນ EP ຕໍ່ໄປເນາະ. ໃຜທີ່ຈະມາໃຊ້ກັບຫຼຽນໃຫຍ່ຫຼຽນຫຍັງກະເບິ່ງການຕັ້ງຄ່າເອົາເນາະ ລອງໄປປັບໄປຕັ້ງແຕ່ງເບິ່ງເນາະ. ວ່າກັນເທົ່ານີ້ເນາະ ບາຍບາຍ.